ເບິດ ຂົວບໍ່ເຫັນແລ້ວບາດນີ້ ລອຍເລີຍຕຸນ. ໃນທີ່ສຸດຂົວກໍຈົມນ້ຳ. ໂອ້ຍ ອີມຸກໄດ້ທັງເຫັດເຜາະທັງຫອຍ. ໂອ້ຍ ຄືໄດ້ຫຼາຍແທ້ອີຫຼ້າ ຄືໄດ້ຫຼາຍແນວ. ໂອ້ໂທ້ ແຮງເດ້ ບໍ່ເຫຼືອແລ້ວພີ່ນ້ອງເອີຍ. ໃນທີ່ສຸດພີ່ນ້ອງເອີຍ ກະເບິ່ງສະພາບນີ້ ເຫັນບໍ່ ເຄິ່ງໂຕເລີຍ. ໂອ້ ໂອ້ ເກືອບຫງາຍຫຼັງ. ຊິໄປທາງໃດເດ້ບາດນີ້ ມີແຕ່ນ້ຳ. ເຈົ້າເວົ້າບໍ່ຜິດເນາະ. ໂອ້ຍ ໃຜບອກຈະໂປ້ມນ້ຳຂຶ້ນຫຼາຍໂພດ. ໄດ້ຈັກຕົກກະນີ້. ໂອ້ຍ ໂປ້ມກະໂປ້ມຫຼາຍໂພດ ເບິ່ງພຸ້ນ ຈະວ່າເຕັມໄຮ່ນາ. ເບິດສະພາບ ຂົວນີ້ບໍ່ຍັງເລີຍນີ້ ຕົກຄືນດຽວ ຕົກຄືນນີ້ພີ່ນ້ອງເອີຍ. ເອົາ ກຳລັງມາເລີຍນີ້ ຕອນແລງນີ້ຊິຫຼາຍກວ່ານີ້. ສະບາຍດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ນ້ຳຖ້ວມຂົວໃຕ້ນ້ຳເລີຍ ຢູ່ໃນນ້ຳເລີຍ ຂົວເຮົາເຮັດນະ. ໂອ້ ບໍ່ຍັງເດີແນວນີ້ ຂົວເຮັດໃໝ່ ຢູ່ໃຕ້ນ້ຳເບິດ. ນ້ຳກຳລັງມາເດ້ ມັນກະສ່ຽນມາແຕ່ເທິງພຸ້ນ. ດຽວຖ້າເບິ່ງຕອນແລງນີ້ມັນຊິຮອດພຸ້ນແຫຼະ. ກະຕົກບໍ່ແຮງປານໃດນະມື້ຄືນນີ້. ປາຕິໂທ. ເດ້ ໄຕ່ຂົວຊິກັບບ້ານ. ລອຍເລີຍ ລອຍເລີຍ. ໂອ້ ຈະມາຂະໜາດຄະເນແທ້ ຕົກໜ້ອຍດຽວເທົ່ານັ້ນ. ໂອ້ ຕົກໜ້ອຍດຽວ ເພາະວ່າຖ້ວມແລ້ວ ເບິດແລ້ວ ຂົວພໍ່ໃຫຍ່ນີ້ ມັນຊິໄປແລ້ວນີ້. ເອົາ ເອົາ ຈັກເກີບຈັກຫຍັງ ເອົາ ຕອນແລງນີ້ຫຼາຍກວ່ານີ້ໄດ໋ເນາະ. ອູ້ ເບິດ ຂົວບໍ່ເຫັນແລ້ວບາດນີ້. ເອະ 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 ເອະ. ດາກໃນບຶກເປ້ຕົງເງີບພໍເລີເດີມເດີມ. ໂອ້ ລອຍເລີຍຕຸນ ປ່ອຍ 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 ປ່ອຍ. ເອີ ໂອ້ ໃນທີ່ສຸດຂົວກະຈົມນ້ຳ. ໂອ້ຍ ອີມຸກໄດ້ທັງເຫັດເຜາະທັງຫອຍ. ໂອ້ຍ ຄືໄດ້ຫຼາຍແທ້ອີຫຼ້າ ຄືໄດ້ຫຼາຍແນວ. ວ້າ ພີ່ນ້ອງເອີຍ ນີ້ແຫຼະຄົວບ້ານ ເຮັດແລ້ວແລ້ວ ນ້ຳລ່ອງສຸໃສ່ເລີຍບາດນີ້. ຫວັງວ່າມັນບໍ່ໄຫຼຕາມນ້ຳເນາະ. ພີ່ນ້ອງເອີຍ ເຫັນແຕ່ຫາວຈັບບາດນີ້. ເອົາ ຊິຂ້າມໄປໜ້າເມືອ. ເອົາ ເອົາ ໂອ້ ໂອ້ໂທ້ ແຮງເດ້. ຕອນນີ້ບໍ່ເຫັນຂົວແລ້ວພີ່ນ້ອງ. ໂອ້ ເຫັນແຕ່ນ້ຳ ນ້ຳຖ້ວມຂົວແລ້ວບາດນີ້. ເຫັນແຕ່ຫາວຈັບ. ມັນມາເກາະຢູ່ນີ້ ພໍດີເລີຍກັບອັນນີ້ ແຮງເນາະ ນ້ຳໄຫຼນີ້ ນ້ຳໄຫຼແຮງໆ ພີ່ນ້ອງເອີຍ ເບິ່ງກະແສນ້ຳ ໂອ້ ຕົກໜ້ອຍດຽວພັດວ່າຖ້ວມແລ້ວ ຂວດເກົ່າຢູ່ໃຕ້ຊິເຫຼືອແຕ່ນີ້. ເຢັນບໍ່ໂຊ? ໂອ້ ພີ່ນ້ອງ ໄຫຼແຮງຄັກນ້ຳ. ສະພາບຂົວຕອນນີ້ ຂົວຈົມນ້ຳ ບໍ່ເຫຼືອແລ້ວພີ່ນ້ອງເອີຍ. ໃນທີ່ສຸດນະ ເບິ່ງເອົາ ພຽງກົກຂາ ຕອນແລງຊິຫຼາຍກວ່ານີ້ບໍ່ຈັກນ້ຳນີ້. ມັນມາແຕ່ເຊົ້າເລີຍບໍ່ນ້ຳນີ້? ສ່ຳເກົ່າບໍ່ ຫຼືວ່າມັນຊິມາຕື່ມອີກ? ຍັງມາຢູ່ບໍ່ ວ່າມັນຢຸດສ່ຳນີ້ເດີ? ຮະ? ເອົ້າ ທໍ່ນີ້ ບໍ່ໂຊ ມັນຍັງມາບໍ່ ຫຼືວ່າມັນຊິຢຸດສ່ຳນີ້ແຫຼະນ້ຳນີ້? ບໍ່ຈັກຄືກັນ. ເອົາ ຕອນເຊົ້ານີ້ສ່ຳໃດ ຕອນເຊົ້າ? ອ້າວ ຄືວ່າຈັ່ງຊັ້ນ. ອ້າວ ມຸດນ້ຳເລີຍຢູ່ໝໍນີ້. ໂອ້ ບໍ່ເຫັນຂົວແລ້ວພີ່ນ້ອງ ບັດນີ້ ຢູ່ໃຕ້ນ້ຳເບິດ ແຕ່ນ້ຳຖ້ວມໃສ່. ເຫັນແລ້ວບໍ່ພີ່ນ້ອງ ສະພາບຫຼັງເຮົາເຮັດຂົວ ໃນທີ່ສຸດພີ່ນ້ອງເອີຍ ກະເບິ່ງສະພາບນີ້ ເຫັນບໍ່? ເຄິ່ງໂຕເລີຍ. ໂອ້ ໂອ້ ເກືອບຫງາຍຫຼັງ ຊິບໍ່ເຫັນຂົວແລ້ວພີ່ນ້ອງ ເຫັນແຕ່ຫ້າວຈັບນະ. ຕອນນີ້ຕົກມື້ຄືນນີ້ຈົນວ່າຖ້ວມ ຕົກແຮງພໍສົມຄວນນະ. ມັນຖ້ວມແຕ່ເຊົ້າແລ້ວບໍ່? ໂອ້ ພີ່ນ້ອງເອີຍ ວ່າຊິມາໄຮ່ມານາ ເບິ່ງໄຮ່ນາວ່າມີບໍ່ນ້ຳນະ ເພາະວ່າມັນຕົກກາງຄືນ ຄືນນີ້ ບັດມາຮອດພີ່ນ້ອງເອີຍ ຈົນວ່າຂົວຊິຂ້າມນ້ຳບໍ່ມີບັດນີ້. ໂອ້ ໄຫຼບັກແຮງໆ ນ້ຳ. ແຮງໄດ໋ນ້ຳນີ້ ຢູ່ໃສລະ ໝ່ອງຢຽບໝ່ອງໜຶ່ງ ສຸດແລ້ວບໍ່ນີ້? ປາໂທ້ ເຄິ່ງໂຕເລີຍ. ນີ້ແຫຼະສະພານເຮົາເຮັດ ແຕ່ວ່າມັນກະ ໂອ້ ພີ່ນ້ອງ ໂອ້ ປາ ສະມາແຮງແທ້ ເບິ່ງແປ້ວນ້ຳໄຫຼ ບັກແຮງໆ. ອັນນີ້ມັນພັດເຂົ້າທົ່ງນາໄດ໋ນີ້ ໄຫຼເຂົ້າສູ່ທົ່ງນາອີກເທື່ອໜຶ່ງ. ງົວຄວາຍເຂົານີ້ກໍຄືຊິຢູ່ປ່າໝົດແລ້ວນີ້. ໂອ້ຍ ບໍ່ທັນໄດ້ຕົກກ້າຊ້ຳ ພັດມາຖ້ວມໃສ່ເລີຍ. ພຸ້ນ ຮອດທົ່ງນາພຸ້ນແຫຼະ. ຄືນນີ້ເຂົາວ່າໜ້າຈະກວມໄປເບິດແຫຼະ ພຸ້ນແຫຼະ ແຖວທົ່ງນາຫຍັງກະຖ້ວມເບິດແລ້ວພີ່ນ້ອງ. ໂອ້ໂທ້ ບັດໃດແທ້ ເຮັດແລ້ວບໍ່ຮອດສອງສາມມື້ ມັນຖ້ວມໃສ່ເລີຍຂົວນີ້. ເອົ້າ ພີ່ນ້ອງເອີຍ ບໍ່ທັນຮອດໃສຊ້ຳ ນ້ຳຖ້ວມເລີຍປີນີ້. ອັນນີ້ກະເຫີຂະໜາດເດ້ນີ້ ກະຊິກາງມອງນີ້ກະຊິບໍ່ໄດ້ ເພາະວ່າຂີ້ເຫີມັນຫຼາຍໂພດ. ເດັກກຳລັງໄຫຼເຂົ້າສູ່ໄຮ່ນາພີ່ນ້ອງເພິ່ນທາງນີ້ ສະແດງວ່ານ້ຳນີ້ກຳລັງມາ ພວມມານີ້ ມັນກຳລັງໄຫຼເຂົ້າ ພວມກະສຽນມາແຕ່ເທິງພຸ້ນເດ້. ຕອນແລງນີ້ຊິຫຼາຍກວ່ານີ້ ເບິ່ງນ້ຳນີ້ ໂອ້ ຈົ່ມຫານ້ຳວ່າຊິສູບນ້ຳ ຕົກກ້າປີນີ້ ບັດໃດແທ້ ບໍ່ມາຕົກໃສ່ເລີຍ ຕົກໃສ່ຈົນຖ້ວມ. ນີ້ ທາງນີ້ກໍກຳລັງໄຫຼເຂົ້າມານີ້ ບໍ່ສ່ຳກັນ. ສະບາຍເນາະພໍ່ໃຫຍ່ ສະບາຍເນາະ. ແມ່ນຢູ່ ທາງໃດ ແຖວນີ້ບໍ່? ໂອ້ ເຈື່ອນເບິດເນາະ. ມັນມາແຕ່ເຊົ້າບໍ່ນ້ຳນີ້? ໂອ້ຍ ຕອນແລງນີ້ຊິ ຕອນແລງນີ້ຫຼາຍກວ່ານີ້ເນາະ. ເອີ ໂອ້ຍ ພີ່ນ້ອງເອີຍ ມັນກະສຽນມາແຕ່ເທິງພຸ້ນ. ເອີ ພຸ້ນ ລາວປານໃໝ່ໆ ພີ່ນ້ອງ ເຊາະເຈື່ອນເບິດ ບໍ່ເຫຼືອແລ້ວ. ຄັນແທ້ມັນຍັງໃໝ່ໆ ນີ້ ນ້ຳມາ. ອັນນີ້ໄຮ່ນາຕາກ້າ ເຂົາເຈົ້າຫວ່ານກ້າແລ້ວ ພັດນ້ຳມາຖ້ວມໃສ່. ໂອ້ ຊິໄປທາງໃດເດ້ບັດນີ້ ມີແຕ່ນ້ຳ. ເຂດນີ້ໄຮ່ນາ ຮອດນາເຮົາພຸ້ນໃດ໋ພີ່ນ້ອງ. ນີ້ນານີ້ ມື້ວານນີ້ເຂົາເຈົ້າໂປ່ມນ້ຳຂຶ້ນ ມື້ນີ້ນ້ຳຫ້ວຍຂຶ້ນ ຖ້ວມໃສ່ເບິດ. ສູບນ້ຳຂຶ້ນ ອັນນີ້ກໍມັນມາສົ່ງຮອດທີ່ຮອດບ່ອນເລີຍ. ຄັນຕົກອີກມື້ແລງນີ້ອາດຈະຖ້ວມຫຼາຍ ນ້ຳມັນຊິມາຫຼາຍ. ອັນນີ້ຖ້າເບິ່ງວ່າຈັກໂມງມັນຊິເຊົາຢຸດ. ອັນນີ້ມາຕອນເພນນ້ຳ 11 ໂມງ ພໍ່ໃຫຍ່ລາວວ່າ. ໃນທີ່ສຸດນະ ຊິບໍ່ໄດ້ໂປ່ມນ້ຳ. ວັນສຸກນີ້ວ່າຊິເລີ່ມຕົກກ້າແລ້ວພີ່ນ້ອງ ຊິເລີ່ມຕົກກ້າມື້ວັນສຸກ. ມາຖ້ວມໃສ່ເລີຍ. ຕອນເຊົ້າບໍ່ທັນມີນ້ຳ ຕອນແລງມາ ເບິ່ງສະພາບ ຂະໜາດ ຂະໜາດ. ອັນນີ້ເພິ່ນສູບນ້ຳໜອງ ບັດນີ້ນ້ຳມານີ້ສັກບໍ່ອອກ. ໂອ້ຍ ລຸງຄິດ ໃຜບອກຈະສູບນ້ຳຂຶ້ນ? ໃຜບອກຈະສູບນ້ຳຂຶ້ນຫຼາຍໂພດ? ໂອ້ຍ ສູບກະສູບຫຼາຍໂພດ. ໂອ້ໂທ້ ອັນນີ້ຄືໄຮ່ນາເພິ່ນຕົກກ້າເບິດແລ້ວນີ້ ສອງໄຮ່ນີ້ ສາມແລ້ວບໍ່ຕົກຫັ້ນ? ຕົກສອງບໍ່ ຫຼືວ່າສາມຕົກກ້ານີ້? ບໍ່ເຈັບບໍ່? ບໍ່ປາກອີກເດ້ຫັ້ນ. ໃຜບອກຈະສູບນ້ຳຂຶ້ນ ຈົນວ່າລົ້ນກາງໄຮ່ກາງນາ. ຮະ? ໃຜບອກຈະສູບມັນຂຶ້ນ? ເຈົ້າເວົ້າບໍ່ຜິດເນາະ. ໂອ້ຍ ໃຜບອກຈະໂປ່ມນ້ຳຂຶ້ນຫຼາຍໂພດ. ເອີ ຢາກຕົກກ້ານີ້. ໂອ້ຍ ໂປ່ມກໍໂປ່ມຫຼາຍໂພດ ເບິ່ງພຸ້ນ ຈະວ່າເຕັມໄຮ່ນາ. ຕອນແລງນີ້ຊິຫຼາຍກວ່ານີ້. ມັນມາຈັກໂມງນ້ຳນີ້? 10 ໂມງ ປະມານ 11 ໂມງ. ຟັງເພນນີ້ບໍ່? ເອີ ສະແດງວ່າກຳລັງມາເດ້ເນາະ. ໂອ້ ອັນນີ້ເພິ່ນແຫຼະສູບນ້ຳຂຶ້ນ ແລ້ວເພິ່ນຂ່າວມື້ວານນີ້ບໍ່ ເຈົ້າວ່າຝົນຊິຕົກ? ຄືນນີ້ໃສ່ເບິດຄືນເລີຍເນາະ. ໂອ້ ເຊື່ອເຈົ້າຢູ່. ໂອ້ ເອີ ຕົ້ມໄກ່ເດ້ເນາະ. ເອີ ທາງໃດ? ຮະ? ເອີ ເນາະ ເອີ ພຸ້ນແຫຼະ ຖ້າແລ້ວວຽກແລ້ວງານພຸ້ນແຫຼະ ຊິໃສ່ໜີ້. ເອີ ແມ່ນ. ໂອ້ ກຳລັງໄຫຼເຂົ້າມານີ້. ອັນນີ້ແຫຼະ ເທວະດາອ້າຍລຸງຄິດສູບນ້ຳຂຶ້ນ ໂປ່ມນ້ຳຂຶ້ນມື້ວານນີ້ ຕົກໃສ່ເລີຍ. ໂອ້ ຄັກຫຼາຍ. ທົ່ວກາງໄຮ່ກາງນາບັດນີ້ ເຕັມທົ່ງ. ທາງພຸ້ນເພິ່ນໄດ້ຕົກກ້າຢູ່ ເພາະວ່ານາເພິ່ນມັນໂນນຢູ່ຫັ້ນ. ແຕ່ວ່ານາເຮົານີ້ເບິ່ງເອົາພີ່ນ້ອງ ນ້ຳກຳລັງຊິໄຫຼເຂົ້າ. ທາງພຸ້ນກໍຄືກັນເດ້. ໂອ້ຍ ຊີ້ແຫຼະພີ່ນ້ອງເອີຍ ຕົກສ່ຳໃດສ່ຳໜຶ່ງນີ້ກະບໍ່ເຫຼືອ. ທົ່ງນາເຂດນີ້ຖ້ວມເບິດ. ທີແລກນະ ບົວເງິນນະຄິດວ່າມື້ຮືນີ້ ວັນສຸກນີ້ວ່າຊິສູບນ້ຳຂຶ້ນ ໂປ່ມນ້ຳຂຶ້ນ. ອັນນີ້ໄຄແນ່ຢູ່ ວ່າມັນຕົກໃສ່ແລ້ວມັນຖ້ວມໃສ່. ຫວັງວ່າວັນສຸກນະ ຖ້າມັນບໍ່ຕົກຕື່ມອີກນີ້ ມື້ວັນສຸກເຮົາຊິໄດ້ຕົກກາຢູ່ພີ່ນ້ອງ. ປວດຫຼາຍ. ຫວັງວ່າມັນບໍ່ຖ້ວມຫຼາຍມື້. ນາເຮົາເຂດນີ້ນີ້ແມ່ນບໍ່ເຫຼືອເລີຍພີ່ນ້ອງ, ຕົກບາດໃດບາດນັ້ນແລ້ວໃດ໋. ຕົກອັນວ່າເບິດມື້ ເບິດຄືນນະ ຄືນໜຶ່ງນີ້ຖ້ວມໃສ່ໂລດ ເຕັມທົ່ງຄືຈັ່ງຊີ້ເລີຍ. ເບິ່ງນີ້ຄືວ່າບໍ່ມີນ້ຳບາດໃດແທ້ ມີແຕ່ນ້ຳເບິດນີ້. ໂອ້ ໄຮ່ນາຕາກ້າເຮົານີ້ກະ ນ້ຳກຳລັງຊິລ່ວງເຂົ້າໄຫຼເຂົ້າແລ້ວ. ປີນີ້ມີນ້ຳ ປີໜ້າກະຊິບໍ່ແຫ້ງກວ່ານີ້ບໍ? ມີນ້ຳແຕ່ຫົວປີ. ເອົາ ທີແລກກະຄິດວ່າຊິມານານີ້ ຄິດວ່າຊິບໍ່ພໍ້ນ້ຳຈັ່ງຊີ້ ບາດໄດ້ແທ້ ນ້ຳຫຼາຍໂພດ. ຫຼັ່ງໄຫຼເຂົ້າມາ ມື້ແລງຊິຫຼາຍກວ່ານີ້. ອັນນີ້ຕອນເຊົ້າຊ່ຳນີ້ພີ່ນ້ອງ ຊິພາເບິ່ງຄລິບອີກຄລິບໜຶ່ງຕອນແລງ ລະເຮົາຊິເມືອຍາມຄ່ຳໆພຸ້ນແຫຼະ ເພາະວ່າຫຼາຍຄົນນະ ເຂົາເຈົ້າຜ່ານໄປເມືອໄຮ່ເມືອນາ ເຂົາເຈົ້າຕອນເຊົ້ານີ້ຊິບໍ່ເຫັນນ້ຳຈັ່ງຊີ້. ນາເຮົາເລີ່ມແລ້ວເດ້ ເລີ່ມໄຫຼເຂົ້າມາຮອດແລ້ວ. ໄຮ່ໜຶ່ງເຕັມແລ້ວ ຍັງໄຮ່ທີສອງ ຊິຕົກກາ. ຮອດຖຽງນາພໍດີ ຊ່ຳຊິໄຖບາດນີ້ ເບິດສາມເລີຍ ຕົກບາດດຽວເບິດສາມຕະກ້າເລີຍ. ໂອ້ ເຕັມບາດນີ້ ຊ່ຳຊິເອົານ້ຳ. ບາດຕົກກະເກີນພີ່ນ້ອງເອີຍ. ວັນສຸກນີ້ໄດ້ແນ່ນອນ ໄດ້ແທ້ແນ່ນອນ ຊິຕົກກາ. ເອົາ ຄລິບນີ້ກະເອົາສ່ຳນີ້ພີ່ນ້ອງເອີຍເນາະ. ຂອບຄຸນຂອບໃຈທີ່ເຂົ້າມາເບິ່ງມາຊົມເນາະ. ລໍຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງເນາະ. ລໍເບິ່ງຕໍ່ໄປ. ເມື່ອຍຍ່າງແຫຼະ. ຂອບຄຸນຂອບໃຈຫຼາຍໆ. ຂໍໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບາຍບາຍເດີ.